ສະບາຍດີທຸກຄົນ, ມື້ນີ້ມາພົບກັບນ້ອງຟ້າສາວລາວອີກແລ້ວເນາະ. ມື້ນີ້ຟ້າຈະພາທຸກຄົນໄປປ້ອນໃຈພະກັນນະທຸກຄົນ. ພໍດີວ່າຢູ່ອັນບ້ານໃກ້ໆຟ້ານີ້ນະ ເພິ່ນປ້ອນໃຈພະເນາະ ຄືເພິ່ນເຮັດບຸນທຸກຄົນ. ດຽວເຮົາຈະພາກັນໄປເບິ່ງກັນເລີຍວ່າຈະເປັນແບບໃດນັ້ນໃນງານເນາະ. ຟ້າກັບນ້ອງໆຄືກຳລັງກຽມລົດໄປເນາະທຸກຄົນ. ມື້ນີ້ກະໄປກັນສາມຄົນເນາະ ກະຄືຟ້າ ແລະກະນ້ອງອີກສອງຄົນ ເອົາລົດໄປສອງຄັນທຸກຄົນ. ຝາກພີ່ໆ FC ເບິ່ງຈົນຈົບເດີ. ໄປກັນເລີຍທຸກຄົນ. ທຸກຄົນ ນີ້ເຮົາກໍມາຮອດບ່ອນວັດທີ່ເຮົາຈະປ້ອນໃຈພະແລ້ວທຸກຄົນ. ນີ້ກໍມີນ້ອງເຮົາສອງຄົນເນາະ ທີ່ມານຳກັນ. ດຽວຟ້າຈະໄປຊື້ອັນເຄື່ອງທີ່ຈະເອົາໄປປ້ອນໃຈພະກັນເນາະທຸກຄົນ. ອັນນີ້ອັນເທົ່າໃດ? 30. ບ້ານກູຢູ່ໄກເອົາແມ່ ເລືອກເອົາແມ່ ເລືອກລົດງານດຽວກັນແລ້ວເລືອກ 10 ກໍໄດ້. ນີ້ກໍຈະເປັນເຄື່ອງທີ່ເຮົາຈະໄປຊື້ໄປປ້ອນໃຈພະເນາະທຸກຄົນ. ກໍຈະມີກະດິ່ງ ມີເພັດນິນຈິນດາ ອີ່ຫຍັງຕ່າງໆ ເປັນຍອດຊ່ອຟ້າ ເປັນບ້ານ ເປັນລົດ ອີ່ຫຍັງຕ່າງໆເລີຍທຸກຄົນ. ກໍຄືຫຼາຍແຮງເນາະ ອັນໃຫ້ເລືອກ ແຕ່ລະອັນກໍຄືຈະມີຄວາມໝາຍແຕກຕ່າງກັນໄປເນາະທຸກຄົນ. ເອົາກະເປົາຄຳມາ. ໄດ້ເລີຍກໍໄດ້ ຂຽນຊື່ກໍໄດ້ ໄດ້ສາມກຸ່ມບໍ່? ນີ້ກະຟ້າກຳລັງຈະຂຽນຊື່ໃສ່ແຜ່ນທອງເນາະ ກໍຄືຊິເປັນຊື່ນາມສະກຸນເນາະທຸກຄົນ. ອັນນີ້ກໍຄືຄອງເນາະທຸກຄົນ. ທຸກຄົນ ນີ້ກໍຄືອັນທີ່ອັນຟ້າໄປຊື້ມາມື້ກີ້ນີ້ເນາະ ມັນກໍຈະໄດ້ແຜ່ນທອງ ແລ້ວກະກະເປົາເງິນລະຄັງເນາະ ແລ້ວກະເປັນລູກແກ້ວປະຈຳວັນເກີດ ແລ້ວກະໄດ້ດອກໄມ້ທຸກຄົນ. ດຽວເຮົາຈະພາກັນຂຶ້ນໄປປ້ອນໃຈພະກັນເລີຍເນາະ. ຖົງນີ້ຄືຟ້າຈັບເອົາໃນລາຄາຢູ່ 120,000 ກີບນະທຸກຄົນເນາະ ກໍຄືຈະໄດ້ຄົນລະຖົງເລີຍກັບນ້ອງໆ. ໄປກັນເລີຍທຸກຄົນ. ຕອນນີ້ຄືຟ້າຈະເອົາເງິນໄປຖວາຍເນາະທຸກຄົນ ເພື່ອຕໍ່ຍອດໃຫ້ເພິ່ນບຳລຸງພະສາສະໜາເນາະທຸກຄົນ. ເມື່ອກີ້ຄູບາເພິ່ນເອີ້ນຊື່ຟ້າຜິດໜ້ອຍໜຶ່ງເນາະ. ດຽວຈັກໜ້ອຍພາກັນ ຈະພາກັນຖ່າຍຮູບຢູ່ວັດນີ້ເນາະ. ດຽວເຮົາຈຶ່ງຄ່ອຍໄປປ້ອນໃຈພະຢູ່ທາງລຸ່ມ ເພາະວ່າຢູ່ທາງເທິງນະທຸກຄົນ ເຮົາບໍ່ສາມາດທີ່ຈະຂຶ້ນໄປເທິງອົງພະປະທານໄດ້ເນາະ ທາງເທິງ ເພາະວ່າເປັນວັດເພິ່ນເນາະ ເຮົາບໍ່ສາມາດໄປໄດ້. ກໍຄືເຮົາຈະລົງໄປປ້ອນພະສີວະລີທາງລຸ່ມເລີຍເນາະທຸກຄົນ. ເມື່ອກີ້ກໍຄືເຮົາຈະປ້ອນໃຈພະທາງເທິງຮຽບຮ້ອຍແລ້ວເນາະ ເຫຼືອແຕ່ຍັງບໍ່ທັນໄປປ້ອນທາງລຸ່ມເນາະ. ດຽວເຮົາຈະພາກັນໄປປ້ອນທາງລຸ່ມກັນເລີຍ. ນີ້ກໍຄົນກໍເລີ່ມປ້ອນແລ້ວເນາະ ເພາະວ່າມັນກໍດຶກແລ້ວ ຟ້າມາກໍຕອນເປັນ 9 ໂມງແລ້ວເນາະທຸກຄົນ. ພະເພິ່ນກໍຄືຈະງາມໆແບບນີ້ເລີຍ. ດຽວຟ້າຈະຖ່າຍຮອບໆອອກໃຫ້ເບິ່ງເດີທຸກຄົນ. ຕອນນີ້ຄືຟ້າກຳລັງຈະປີນຂຶ້ນໄປປ້ອນໃຈພະອົງພະສີວະລີເນາະທຸກຄົນ. ກໍຄືຈະເປັນອົງພະສີວະລີ ກໍຄືທາງຊ້າຍທາງຂວາເນາະ. ເມື່ອກີ້ຄືຟ້າໄປປ້ອນເບື້ອງຊ້າ ກໍມາທາງໂຮງທານ ແມ່ອອກບັນ ບ້ານເມືອງສະຫວັນ ເປັນປັດໄຈ 100 ບາດ ສາທຸເດີ. ເພິ່ນຕຳແລ້ວ ແລ້ວຟ້າກະຈະຕຳຕໍ່ເລີຍເນາະທຸກຄົນ. ນີ້ຄືແບບເພິ່ນຕຳເປັນຕາແຊບແຮງທຸກຄົນ. ຕອນນີ້ຄືຟ້າກະກຳລັງຈະຕຳໝາກຫຸ່ງເນາະທຸກຄົນ ເພາະວ່ານ້ອງໆເພິ່ນຢາກເນາະ ຟ້າກະເລີຍມາຕຳໃຫ້ກິນ. ກ່ອນອື່ນກະຄືເອົາກະທຽມມາກ່ອນທຸກຄົນ. ກະທຽມນີ້ຄືເພິ່ນບໍ່ໄດ້ປອກມາໃຫ້ເນາະ ເຮົາກະຈະມາປອກເອງກ່ອນ. ກະຈະປອກແບບນີ້ເລີຍທຸກຄົນ ແລ້ວກະເອົາລົງໃສ່ຄົກໄວ້ເນາະ. ຟ້າຈະເອົາໝາກເຜັດ ນ້ຳຕານ ແປ້ງນົວ ກະທຽມເນາະ ລົງໄປ. ຫຼັງຈາກນັ້ນເຮົາກະຈະຕຳໃຫ້ມັນແຫຼກໆເລີຍທຸກຄົນ ຕຳຈົນກວ່າມັນຈະແຫຼກເນາະ. ຫຼັງຈາກທີ່ເຮົາຕຳເຄື່ອງແຫຼກແລ້ວເນາະທຸກຄົນ ເຮົາກະຈະເອົາໝາກເລັ່ນຊອຍໃສ່ເລີຍທຸກຄົນ. ວ່າຈະມັກແບບໃສ່ໝາກເລັ່ນຫຼາຍໆເນາະ ມັນຈຶ່ງແຊບທຸກຄົນ. ແລ້ວຟ້າກະຈະເອົາໝາກນາວເນາະທຸກຄົນ ບີບໃສ່ເລີຍ. ມັກສົ້ມສ່ຳໃດກະຄືບີບໃສ່ເນາະ ໃຜຈະໃສ່ຈັກບີບ ແຕ່ຟ້ານີ້ຄືຕ້ອງໃສ່ປະມານສອງບີບພຸ້ນແຫຼະທຸກຄົນ. ມັນຈະໄດ້ແບບແຊບໆ ຫອມໆ ເນາະທຸກຄົນ ສົ້ມໆ ຫວານໆ ໜ້ອຍໜຶ່ງ ແລ້ວກະເອົາປາແດກລົງເລີຍເນາະທຸກຄົນ. ຫຼັງຈາກນັ້ນເຮົາກະຄົນເລ ຄົນເລໃຫ້ເຄື່ອງມັນເຂົ້າກັນເນາະທຸກຄົນ. ຕໍ່ໄປກະຄືຈະເອົາອັນໝາກຫຸ່ງເນາະ ຫຼືວ່າມະລະກໍຫັ້ນແຫຼະທຸກຄົນ ເອົາໃສ່ເນາະ. ຟ້າຄືອັນແບ່ງໃຫ້ເພິ່ນນຳ ກະເລີຍໃສ່ເອົາຫຼາຍໜ້ອຍໜຶ່ງ ແຕ່ວ່າຕຳໄປຕຳມາລືມໃສ່ກະປິທຸກຄົນເອີຍ ໄດ້ກັບມາໃສ່ກະປິຄືນ. ແລ້ວກະເນັ້ນໆ ຍວກໆ ໃຫ້ມັນເຂົ້າກັນເນາະ ຄືຕຳໄປເລີຍທຸກຄົນ. ຟ້າຈະມັກໃສ່ຕຳປົນກັບເຂົ້າປຸ້ນເນາະທຸກຄົນ ຫຼືວ່າອັນທາງໄທໜ້າຈະເອີ້ນຂະໜົມຈີນເນາະ ບ້ານຟ້າກະຄືເອີ້ນເຂົ້າປຸ້ນ ກະຕຳໆ ຍວກໆ ໄປເລີຍທຸກຄົນ. ນີ້ຟ້າກະຄືຕຳແລ້ວແລ້ວເນາະທຸກຄົນ. ເຮົາກະຈະຕັກໃສ່ຖ້ວຍ ຫຼືວ່າໃສ່ຈານ. ຟ້າຈະໃຊ້ເປັນອັນຖ້ວຍໂຟມເນາະ ກະຄືເອົາໄປໃຫ້ທາງນາຍບ້ານເພິ່ນ ແບ່ງໃຫ້ເພິ່ນນຳທຸກຄົນ. ເພາະວ່າເພິ່ນວ່າຕຳເຜື່ອແດ່ເນາະ ຕອນທີ່ອັນຟ້າຕຳໄປ ກະຈະແບ່ງໃຫ້ເພິ່ນແບບນີ້ເລີຍ. ອັນທີ່ຍັງຢູ່ໃນຄົກນີ້ກະຈະເປັນຂອງຟ້າກັບຂອງນ້ອງໆ ເນາະ. ນີ້ທຸກຄົນ ເມື່ອກີ້ກະຄືທີ່ຟ້າຕຳໄປເນາະ ອັນນີ້ກະຈະເປັນອັນຜັກກັບນະທຸກຄົນເນາະ. ດຽວນ້ອງກັບຟ້າກະຄືພາກັນກິນກ່ອນເນາະທຸກຄົນ. ດຽວຕອນນີ້ກະຄືມັນເດິກແຮງແລ້ວເນາະ ຈັກໜ້ອຍກິນແລ້ວກະຟ້າກະຈະກັບແລ້ວເນາະ. ຕອນນີ້ກະຄືຟ້າກັບມາຮອດເຮືອນແລ້ວເນາະທຸກຄົນ. ດຽວນີ້ກະຄືເປັນເວລາ 10 ໂມງເຄິ່ງເນາະ. ນີ້ຟ້າກະຄືອີ່ມບຸນອີ່ມທ້ອງແລ້ວທຸກຄົນ. ຟ້າກະຈະຈົບຄລິບພຽງເທົ່ານີ້ເນາະ ເພາະວ່າຕ້ອງໄດ້ໄປອາບນ້ຳອີ່ຫຍັງ ແລ້ວກະກຽມເຂົ້ານອນແລ້ວ ເພາະວ່າມັນເດິກແລ້ວເນາະທຸກຄົນເນາະ. ຄລິບນີ້ກະຄືຈົບພຽງເທົ່ານີ້. ຝາກພີ່ໆ FC ທັງຫຼາຍກົດຕິດຕາມຟ້າແດ່ເດີ ເບິ່ງຄລິບຟ້າຈົນຈົບແດ່. ມື້ນີ້ລາໄປກ່ອນທຸກຄົນ. ບາຍບາຍ.